ສະບາຍດີພີ່ນ້ອງ, ອັນນີ້ຄືພາບບັນຍາກາດທີ່ພະນັກງານສວນກ້ວຍເພິ່ນຕັດຕົ້ນຕໍກ້ວຍເນາະພີ່ນ້ອງເນາະ. ອັນນີ້ຄືຕົ້ນຕໍກ້ວຍທີ່ເພິ່ນຕັດແລ້ວພີ່ນ້ອງ, ເພິ່ນກະມາຕັດໃຫ້ມັນສັ້ນລົງອີກ. ຕັດຕົ້ນຕໍກ້ວຍນີ້ເພື່ອອະນາໄມພີ່ນ້ອງ, ເພື່ອອະນາໄມອັນກົກກ້ວຍນະພີ່ນ້ອງ, ເພື່ອອັນບໍ່ໃຫ້ມັນຫງຳກັນຫັ້ນນະ, ເພື່ອໃຫ້ໜໍ່ ຫຼືວ່າລູກມັນແຕກຂຶ້ນມາໃໝ່ນະພີ່ນ້ອງເນາະ. ເວລາເຮົາຕັດຕົ້ນຕໍກ້ວຍແນວນີ້ນະພີ່ນ້ອງ, ລູກມັນເກີດຂຶ້ນມາໃໝ່ ມັນກໍຈະໄດ້ຮັບແສງໄວພີ່ນ້ອງ, ຮັບແສງເຮັດໃຫ້ການຈະເລີນເຕີບໂຕຂອງລູກກ້ວຍມັນໄວພີ່ນ້ອງ, ງາມເນາະພີ່ນ້ອງເນາະ. ອັນນີ້ຄືພະນັກງານເພິ່ນຕັດຕົ້ນຕໍກ້ວຍ. ເບິ່ງຂັ້ນຕອນເດີພີ່ນ້ອງເດີ. ອັນນີ້ຄືຂັ້ນຕອນທີ່ເພິ່ນຕັດເຫງົ້າກ້ວຍ ຫຼືວ່າຕົ້ນຕໍກ້ວຍກໍວ່າໄດ້ເນາະພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ຄືຂັ້ນຕອນຕ່າງໆທີ່ເພິ່ນເຮັດວຽກກ່ຽວກັບສວນກ້ວຍວ່າຊະ. ໃນການເຮັດສວນກ້ວຍນີ້ກໍມີຫຼາຍຂັ້ນຫຼາຍຕອນເດ້ພີ່ນ້ອງ, ບໍ່ຈັກກໍຕອງແດ່ ບໍ່ຈັກຕັດຕົ້ນຕໍ ບໍ່ຈັກອັນຫໍ່ເຄືອກ້ວຍ ຕັດປີ ຫຼາຍຮູບຫຼາຍແບບເນາະພີ່ນ້ອງເນາະ. ອັນນີ້ຄືເພິ່ນອະນາໄມເຫງົ້າກ້ວຍ ຫຼືວ່າຕົ້ນຕໍກ້ວຍທີ່ເພິ່ນຕັດແລ້ວນະພີ່ນ້ອງ, ເພິ່ນກໍເອົາອອກຈັ່ງຊີ້ແຫຼະພີ່ນ້ອງ ເພື່ອບໍ່ໃຫ້ມັນຫງຳລູກມັນທີ່ເກີດມາໃໝ່ນະພີ່ນ້ອງ, ເພື່ອໃຫ້ລູກທີ່ເກີດມາໃໝ່ ເພື່ອໃຫ້ມັນຮັບແສງນະພີ່ນ້ອງ, ຮັບແສງແດດ ໃຫ້ມັນສັງເຄາະແສງ ແລ້ວກໍລູກທີ່ເກີດມາໃໝ່ງາມພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ໃຫ້ພີ່ນ້ອງເບິ່ງພາບບັນຍາກາດອັນທີ່ເພິ່ນເຮັດວຽກນຳກັນ. ອັນນີ້ກໍຖືວ່າສຳເລັດແລ້ວ, ເພິ່ນຕັດຕົ້ນຕໍແລ້ວ ເພິ່ນກໍຍູ້ໆລົງຈັ່ງຊີ້ເນາະພີ່ນ້ອງເນາະ. ອັນກໍຖືວ່າແຕ່ລະຕົ້ນແຕ່ລະລັອກກໍຕັດອອກຈົນເບິດແລ້ວພີ່ນ້ອງ. ເອົາ ຄ່ອຍເບິ່ງພາບບັນຍາກາດເດີພີ່ນ້ອງເດີ. ອັນນີ້ລູກຫຼານເຮົາພະນັກງານເຮັດກ່ຽວກັບສວນກ້ວຍພີ່ນ້ອງ. ເອົາເລີຍ ເລີຍ. ອັນນີ້ຄືຂັ້ນຕອນຕ່າງໆ ເພິ່ນເຮັດວຽກກ່ຽວກັບຕັດໜໍ່ກ້ວຍ. ກໍຖືວ່າໃຊ້ກຳລັງພໍສົມຄວນພີ່ນ້ອງ ເພາະວ່າຍູ້ໜໍ່ກ້ວຍ ຍູ້ຕົ້ນກ້ວຍ ເພື່ອໃຫ້ມັນລົ້ມເນາະພີ່ນ້ອງເນາະ. ອັນນີ້ຄືວິຊາການເພິ່ນກຳລັງບຸກບືນກ່ຽວກັບເຫງົ້າກ້ວຍ. ເອົ້າ ວິຊາການນັ້ນເຮັດວຽກມານີ້ໄດ້ຈັກມື້ເດເນາະ ກ່ຽວກັບນີ້ເນາະ ພໍ່ວິຊາການ? ໂອ້ຍ ເພິ່ນເມື່ອຍແຮງ ເພິ່ນນະບໍ່ປາກພີ່ນ້ອງ ເພິ່ນເມື່ອຍແຮງ. ໄປເດີພີ່ນ້ອງເດີ ເປັນພາບບັນຍາກາດທີ່ອັນສວຍງາມໄປແບບໜຶ່ງເນາະພີ່ນ້ອງເນາະ. ເອົ້າ ຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມຄລິບຂອງພູອ່ອນມະນີວົງ. ເອົ້າ ຂໍຂອບໃຈເດີພີ່ນ້ອງ.